ສອບລະບົບເນາະ, ລະບົບຂາເຂົ້າຂາອອກ, ລະບົບຈັດການຂໍ້ມູນຂາເຂົ້າຂາອອກເນາະ ຂອງວິທະຍາໄລເຕັກນິກວິຊາຊີບຫຼວງພະບາງ. ເຮົາຈະມາເບິ່ງນຳກັນເລີຍເນາະ, ກໍຄືເຮົາກໍພິມຕົວນີ້ເນາະ ທີ່ຢູ່. ຈາກນັ້ນເຂົ້າມາໜ້ານີ້ເນາະ ກໍເປັນໜ້າອິນເດັກເນາະ, ເຮົາກໍໃສ່ຢູເຊີເນາະ ນີ້ ຫຼັງຈາກໃສ່ແບບນີ້ແລ້ວ ເຮົາກໍຈະມາກົດລັອກອິນຕົວນີ້ ເຂົ້າມາໜ້າທຳອິດຕົວນີ້ເນາະ. ເຂົ້າມານີ້ ໜ້ານີ້ແລ້ວ ເຮົາກໍຈະມາຈັດການເອກະສານ. ລະບົບນີ້ກໍຈະມີການຈັດການເອກະສານເນາະ ກໍຄືການເພີ່ມເອກະສານເນາະ. ອັນນີ້ກໍເປັນເລກທີ່ເອກະສານ. ແຕ່ວ່າເຮົາຕ້ອງການເພີ່ມລະຫັດເອກະສານ 154 ອັນນີ້ກໍຈະເປັນວັນທີທີ່ເຮົາເອົາເອກະສານມາເນາະ. ເປັນແຈ້ງການ ແຈ້ງການ. ພະແນກ ມັນມາຈາກພະແນກໃດ? ສົມມຸດມາຈາກພະແນກບໍລິຫານທຸລະກິດ ເຮົາກໍເລືອກບໍລິຫານທຸລະກິດ. ຊື່ອາຈານເນາະ ກໍເປັນຊື່ມົ້ວເນາະ. ຫົວຂໍ້ແມ່ນຫຍັງ? ຫົວຂໍ້ກ່ຽວຂ້ອງກັບຫຍັງ? ກ່ຽວຂ້ອງກັບອົບຮົມ ສົມມຸດກ່ຽວຂ້ອງກັບ ຂຽນມົ້ວເນາະ. ພາບເອົາຫຍັງໄດ້ເນາະ? ໂອເຄ ຈະໄດ້ແບບນີ້ເນາະ ຕະລຸ່ມເນາະ. ເມື່ອກີ້ຮູບມັນບໍ່ມາເນາະ ເນື່ອງຈາກໄຟລ໌ມັນໃຫຍ່ເນາະ ໄຟລ໌ທີໜຶ່ງ ທີ່ເຫັນວ່າເຮົາແກ້ໄຂເອົາໄຟລ໌ອື່ນ ໄຟລ໌ນ້ອຍໆເນາະ ໄຟລ໌ປຶບ ມາແລ້ວເນາະ ສອງພາບ. ກັບຄືນ ເຮົາກໍສາມາດລົບແກ້ໄຂໄດ້ເນາະ ຫຼືວ່າຢາກເພີ່ມປະເພດຂອງເອກະສານ ເຊັ່ນວ່າຫົວຂໍ້ອື່ນເນາະ. ອັນນີ້ມັນຄ່ອນຂ້າງອື່ນ ຢາກເພີ່ມ ມາກົດເພີ່ມເອກະສານຕົວນີ້ ປຶບ ສົມມຸດເນາະ. ຈາກນັ້ນເຮົາກົດບັນທຶກ ເຫັນບໍ່ ມັນຈະພາ ເຮົາກໍສາມາດລົບ ຫຼືວ່າແກ້ໄຂໄດ້ແບບນີ້. ຫຼືວ່າພະແນກ ເຮົາຢາກເພີ່ມອີກ ສົມມຸດມີພະແນກໃໝ່ເນາະ ດຽວນີ້ມີສາມພະແນກ ສາມພາກເນາະ. ຢາກເພີ່ມໃໝ່ກໍເພີ່ມ ຢາກຈັດການຜູ້ດູແລລະບົບໄດ້ມີສາມຄົນ ກໍເພີ່ມຜູ້ໃໝ່ກໍເພີ່ມໄດ້ເນາະ. ຢາກເພີ່ມກໍອັນນີ້ເນາະ. ອັນນີ້ກໍເປັນລະບົບຈັດການ ຈັດເກັບຂໍ້ມູນຂາເຂົ້າຂາອອກເນາະ ຫຼືວ່າຈັດເກັບເອກະສານ ເວົ້າງ່າຍໆເນາະ. ດຽວນີ້ເຮົາເພີ່ມເມື່ອກີ້ ເຮົາສາມາດເບິ່ງເພີ່ມເຕີມແບບນີ້. ເຮົາກໍຈະມາຈົບພຽງເທົ່ານີ້ເນາະ ກັບການອະທິບາຍຄ່າວໆກ່ຽວກັບລະບົບຈັດການເອກະສານເນາະ ລະບົບຈັດເກັບເອກະສານຂາເຂົ້າຂາອອກຂອງວິທະຍາໄລເນາະ. ມາພົບກັນໃນຄລິບຕໍ່ໄປເນາະ.